ຄ່າດອງເທົ່າໃດ 10 ລ້ານ. ຄ່າດອງ 10 ລ້ານ. ຄ່າດອງ. ອໍ ບໍ່ມີງົວຄວາຍຕິ? ຮີດຄອງເດ້? ຮີດຄອງມີບໍ່ ງົວຄວາຍ? ມີ ມີເນາະ. ຄ່າດອງນະ 10 ລ້ານ ເລື່ອງຮີດຄອງນະງົວ ພ້ອມແລ້ວເດີພີ່ນ້ອງ. ງົວກໍໄດ້ ຄວາຍກໍໄດ້ເນາະ. ສະແດງວ່າເພິ່ນພ້ອມແຕ່ງແລ້ວບໍ່ໂກຍ? ໂອ້ຍ ພ້ອມແລ້ວ 18 ປີ 19 ປີ 20 ປີນີ້ ເຂົາກໍວ່າຄົນເຖົ້າແລ້ວ. ບໍ່ນ້ອງ ຄັນນ້ອງອັນເອົາຜົວນີ້ ນ້ອງຊິເອົາລູກຈັກຄົນ? 10 ລ້ານເດີ. ບໍ່ຮູ້ລະ. ໂອ້ຍ ບໍ່ຮູ້. ຍັງບໍ່ມີຮອດຜູ້ບ່າວກໍຖາມລູກ ໂອ້ຍ ໄດ້ລູກຈັກຄົນ. ຕ້ອງອັນວາງແຜນໄວ້ແລ້ວວ່າຊິເອົາຜົວນີ້ ຊິເອົາລູກຈັກຄົນ ຖ້າວ່າເຮົາເອົາຫຼາຍກໍບໍ່ກຸ້ມເດ້ເຮົາລ້ຽງ. ແມ່ນບໍ່ນ້ອງ? ອໍ ເສັ້ນທາງພີ່ນ້ອງເອີຍ ຕອນນີ້ບ່າວຜູ້ໄທຊິເດີນທາງໄປຫາສາວພີ່ນ້ອງເອີຍ ຫາສາວຢູ່ໃນເຂດຊົນນະບົດ ແລ້ວເພາະວ່າທີມງານໄດ້ພາໄປຫາສາວໆຢູ່ໃນເຂດຊົນນະບົດເນາະພີ່ນ້ອງເນາະ. ເສັ້ນທາງ ໂອ້ ບໍ່ຢາກໃຫ້ເວົ້າເລີຍພີ່ນ້ອງເອີຍ. ນີ້ພີ່ນ້ອງ ໂອ້ຍ ຕາຍ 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 ພີ່ນ້ອງ. ອໍ ໂຕ ພີ່ນ້ອງເອີຍ ໂອ້ຍ ຕອນນີ້ທີມງານກຳລັງຊິເດີນທາງໄປບ້ານຂອງສາວໜຶ່ງເນາະພີ່ນ້ອງເນາະ ນ້ອງໜຶ່ງເນາະ ສາວໜຶ່ງພີ່ນ້ອງ. ທີມງານບ່າວໂກຍເພິ່ນນຳພາໄປແລ້ວພີ່ນ້ອງ. ດຽວໄປເຈີກັນຢູ່ທີ່ບ້ານຂອງນ້ອງລະພີ່ນ້ອງເນາະ ແລ້ວກະຊິເກັບພາບບັນທຶກການເດີນທາງໄປນຳເນາະ ເລັກໆນ້ອຍໆພີ່ນ້ອງ. ອໍ ຜ່ານການເດີນທາງພີ່ນ້ອງເອີຍ ເຫັນເດັກນ້ອຍເຂົາເຈົ້າກິນຈັກໝາກຫຍັງນີ້ ປະໄລເດົາລະແກ ປະໄລເດົາ ຮະ ກະເຊວ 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 ກະເຊວ. ໂອ້ ແອນເຕະແກ ແອນເຕະ ແອນເຕະນີ້ ງຽມແກ ຕະການມາເງາະແກ ຕະການມາເງາະ ມາເງາະໂຕກະເຈະ ຄ້າຍໆຄືກັນມາເງາະພີ່ນ້ອງເອີຍ ໂຕ ເງາະຄືກັນ ແຕ່ມັນເປັນເງາະປ່າເດ້ ເງາະປ່າເນາະ ເອີເນາະ. ໂອ້ ພີ່ນ້ອງ ງຽມບໍ່? ໂອ້ ທີມງານໄດ້ຊິມພີ່ນ້ອງ. ໂອ້ ບ່າວໂກຍເຮົາ ສົ້ມຄັກແທ້ ເບິ່ງ ຊິມເບິ່ງ ລອງ ຈາເຕເນາະ ຮະ ຈ້າ ພີ່ນ້ອງ ອັນນີ້ແມ່ນແບບເງາະປ່າເດ້ພີ່ນ້ອງ ບໍ່ແມ່ນເງາະແບບທີ່ເຂົາປູກແບບທີ່ມັນເປັນແບບ ແຕ່ນີ້ນະມັນສົ້ມພີ່ນ້ອງ. ແລກກັນລະບໍ່ໄດ້ບໍ່? ເອີ ເອີຍ ເອີຍ ເປັນລາຍອັນ ກົກບໍ່? ແຕ່ ແຕ່ກົກ ເອີຍ ແຕ່ ອັນກໍຍັງເບຍ ເອີ ມາລາຍນີ້ພີ່ນ້ອງ ກໍແຊບຢູ່ພີ່ນ້ອງເອີຍ ຕົ້ນໄມ້ແລ້ວເຂົາກໍຕັດເອົາ ແຊບຢູ່ ຄັນມັນສຸກນີ້ຫວານນີ້ ແບບກິນສົ້ມກໍຄັກຢູ່ເນາະ. ແມ່ນ ບໍ່ ຄັນມັນສຸກນີ້ຫວານເດ້ບ່າວໂກຍ ຄັນມັນສຸກນີ້ຫວານຢູ່ ຕົວມັນສຸກແດງໆ. ນີ້ນະ ມັນຍັງບໍ່ສຸກປານໃດ. ແມ່ນໆ ຍັງບໍ່ສຸກ ມັນສຸກກະແດງ ແລ້ວກໍມັນກະ ນີ້ຕົວແດງໆນີ້ຫວານ ນີ້ ໜ່ວຍທີ່ມັນຫວານແດ່. ໂອ້ ແຊບໆນີ້ເນາະ ເບິ່ງໄດ້ຫຼາຍທີ່ປູກ. ໂອ້ ເດັກນ້ອຍໝູ່ບ້ານມັນຫຼາຍແຮງເນາະ. ໄປເດີ ບາຍບາຍ ບາຍ ເດັດບໍ່? ບາຍບາຍ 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 ບາຍບາຍ. ເອີ ພີ່ນ້ອງ ເດີນທາງກ່ອນ. ຕອນນີ້ບ່າວຜູ້ໄທກໍເດີນທາງມາຮອດບ້ານຂອງນ້ອງສາວໜຶ່ງແລ້ວນະພີ່ນ້ອງ. ທີມງານຂຶ້ນຢູ່ເທິງເຮືອນຂອງນ້ອງສາວໜຶ່ງແລ້ວເນາະ ແຕ່ບ່າວຜູ້ໄທຊິໃຫ້ FC ມາເບິ່ງສະພາບແວດລ້ອມຂອງບ້ານຂອງນ້ອງສາວໜຶ່ງເນາະ ແລ້ວກະຊິຂຶ້ນໄປເທິງເຮືອນຂອງນ້ອງສາວໜຶ່ງເນາະພີ່ນ້ອງເນາະ. ບ້ານຂອງເຂົາເຈົ້າກະຊິເປັນຕັ້ງເປັນຕາມຊັນພູເນາະ ເພາະວ່າມັນຊິເປັນພູເນາະພີ່ນ້ອງ ຢູ່ຕາມພູເລີຍເນາະພີ່ນ້ອງ ຊັນພູເນາະ. ໂອ້ ພີ່ນ້ອງເອີຍ ເປັນໝູ່ບ້ານທີ່ຫຼັງນ້ອຍໆ ນ້ອຍໆ ພີ່ນ້ອງ. ອັນນີ້ກໍຈະເປັນເຮືອນນ້ອຍໆ ຫຼັງນ້ອຍໆ ນັ້ນຄືກັນ. ອັນນີ້ກໍຈະເປັນເຮືອນຂອງນ້ອງສາວໜຶ່ງເນາະພີ່ນ້ອງ ເຮືອນນ້ອງສາວໜຶ່ງ. ດຽວບ່າວຜູ້ໄທຊິຂຶ້ນຢູ່ເທິງເຮືອນຂອງນ້ອງນະພີ່ນ້ອງ. ໂອ້ ບັນຊວນ ບັນຊວນ ບັນບໍ່ ບັນນີ້. ໂອ້ ພີ່ນ້ອງ ເດັກນ້ອຍ ອັນນີ້ເຮືອນນ້ອງສາວໜຶ່ງນະພີ່ ເພາະວ່າເປັນ ໂອ້ ມີນ້ຳບາດານເລີຍ ຕິດກັບເຮືອນເລີຍນະພີ່ນ້ອງ. ບໍ່ຮູ້ວ່າໃຊ້ໄດ້ຫຼືບໍ່ນ້ຳບາດານ ຖ້າໃຊ້ໄດ້ກໍ ໂອ້ ຄືຊິຄັກເນາະພີ່ນ້ອງ ເພາະວ່າມີນ້ຳໃຊ້ຢູ່ນີ້ເລີຍເນາະ. ນີ້ເປັນເຮືອນຂອງນ້ອງສາວໜຶ່ງພີ່ນ້ອງ. ໝູ່ບ້ານ ເປັນໝູ່ບ້ານທີ່ນ້ອຍໆນະພີ່ນ້ອງ ເຮືອນນ້ອຍໆ. ບ່າວຜູ້ໄທເຄີຍມາກັບທີມງານແລ້ວເທື່ອໜຶ່ງເນາະ ບ້ານນີ້ ແຕ່ວ່າບໍ່ເຄີຍຂຶ້ນມາຢູ່ເຮືອນນ້ອງສາວໜຶ່ງຈັກເທື່ອນະ. ດຽວບ່າວຜູ້ໄທຊິຂໍຂຶ້ນຢູ່ເທິງເຮືອນຂອງນ້ອງສາວໜຶ່ງກ່ອນພີ່ນ້ອງ. ຂໍອະນຸຍາດຂຶ້ນນະບັດນີ້. ອໍ ຂຶ້ນມາກໍມີເຂົ້າເດ້ພີ່ນ້ອງ ນ້ອງຕາກເຂົ້ານະ ສາວທາໄປເຮືອນ ພີ່ນ້ອງ. ເຮືອນຂອງນ້ອງສາວໜຶ່ງພີ່ນ້ອງ ສະພາບເຮືອນນ້ອງກໍເປັນແບບຊີ້ເລີຍ. ສະບາຍດີເນາະ. ສະບາຍດີ. ອໍ ສາວຄືງາມແທ້ວະ. ສາວຊື່ຫຍັງນີ້? ຊື່ໜຶ່ງ. ຊື່ໜຶ່ງ. ຂ້ອຍຂໍເປັນທີສອງເດີ. ນ້ອງຢູ່ເຮືອນຄົນດຽວບໍ່ນ້ອງມື້ນີ້? ຮະ? ຢູ່ຄົນດຽວ. ຢູ່ຄົນດຽວ. ໂອ້ ຢູ່ເຮືອນນ້ອງມີຈັກຄົນນ້ອງ? ຮະ? 10 ຄົນ. ນ້ອງຢູ່ 10 ຄົນ. ນ້ອງຢູ່ 10 ຄົນພຸ້ນນະ ບໍ່ນ້ອງ? 10 ຄົນ ອ້າຍນ້ອງ ນ້ອງຫັ້ນ 10 ຄົນ ແມ່ນບໍ່? ເພິ່ນຈະແບບເວົ້າລາວບໍ່ຄ່ອຍເກັ່ງ. ໂອ້ ເວົ້າລາວບໍ່ເກັ່ງ ແມ່ນບໍ່ນ້ອງ? ໂອ້ ເວົ້າລາວບໍ່ເປັນ ບໍ່ເກັ່ງ. 10 ຄົນ ຢູ່ເຮືອນຫຼັງນີ້ ຫຼັງນ້ອຍໆນີ້. ໂອ້ ຢູ່ອ້າຍນ້ອງ 10 ຄົນພີ່ນ້ອງເອີຍ. ນ້ອງອາຍຸຈັກປີແລ້ວນ້ອງ? 18 ແລ້ວ. 18 ປີແລ້ວ. ໂອ້ ຄອບຄົວນ້ອງເພິ່ນຢູ່ນຳກັນນີ້ 10 ຄົນນະພີ່ນ້ອງເອີຍ ລວມທັງພໍ່ທັງແມ່ເນາະພີ່ນ້ອງເນາະ ລວມທັງພໍ່ທັງແມ່. ພໍ່ແມ່ນ້ອງໄປໃສ? ອັດເລີຍອາຈານເລີຍ. ພຸ້ນລະຊິມາເປັນເຂີຍເພິ່ນພີ່ນ້ອງ ໄປເບິ່ງເຂົ້າເບິ່ງນ້ຳ. ຜູ້ບ່າວຈາກເມືອງນອກ. ຜູ້ບ່າວມາແຕ່ປະເທດໄທພຸ້ນນະເພິ່ນ. ມາຂໍສາວໜຶ່ງບໍ່? ມັກຢູ່ບໍ່ນ້ອງ? ມັກຢູ່. ໂອ້ ຕາຍແລ້ວ ຊິໄດ້ເປັນເຂີຍຢູ່ນີ້ລະ. ຄຸນຈະເອົາໄໝ? ເອົາເປັນລູກສະໃພ້ແມ່ຄຸນໄໝ? ໃຊ່. ໂອ້ ໄດ້. ຮັບໄດ້ໄໝ? ຮັບໄດ້. ໂອ້ ນ້ອງຍັງໂສດຢູ່ບໍ່ນ້ອງ? ໂສດ. ໂສດຢູ່ເນາະ. ໂອ້ ນ້ອງເຄີຍມີຜູ້ບ່າວຢູ່ບໍ່ນ້ອງ? ບໍ່. ບໍ່ເຄີຍມີເລີຍ. ບໍ່ເຄີຍມີຜູ້ບ່າວພີ່ນ້ອງ ຄົນງາມປານນີ້. ນ້ອງສາວໜຶ່ງເນາະ ອາຍຸ 18 ປີພີ່ນ້ອງ 18 19 ກຳລັງຊິເຂົ້າເນາະ. ຄັນ 19 ນີ້ຄືຊິພໍດີເລີຍເນາະ ພໍດີເປັນສາວເນາະນ້ອງເນາະ ແມ່ນບໍ່? ສ່ຳຊິນ້ອງນີ້ 19 ປີນີ້ເປັນສາວແລ້ວບໍ່ນ້ອງ ຫຼືວ່າແນວໃດ? ສ່ຳນີ້ກໍເປັນສາວແລ້ວຕິ? ເອົາຜົວໄດ້ບໍ່? ໄດ້. ເອົາຜົວໄດ້ສ່ຳນີ້ເນາະ. ພີ່ນ້ອງເອີຍ ອາຍຸ 18 19 ພີ່ນ້ອງ ເອົາຜົວໄດ້ເພິ່ນວ່າ. ນ້ອງເຄີຍມີຄົນແບບປະເທດໄທບໍ່ ເຂົາ FC ເຂົາລົມຢູ່ບໍ່ນ້ອງ? ແຊັດລົມນຳນ້ອງຢູ່ບໍ່? ເຄີຍມີຢູ່ບໍ່? ເຄີຍມີຢູ່. ນ້ອງຂຽນເປັນບໍ່? ແບບອ່ານເປັນບໍ່? ນ້ອງບໍ່ໄດ້ເຂົ້າໂຮງຮຽນ? ອໍ ບໍ່ໄດ້ເຂົ້າໂຮງຮຽນພີ່ນ້ອງ. ນ້ອງສາວໜຶ່ງເນາະ ຄອບຄົວຂອງນ້ອງກະເປັນຈັ່ງຊີ້ເລີຍພີ່ນ້ອງ. ຢູ່ນອນນຳກັນນີ້ 10 ຄົນ. ໂອ້ ນ້ອງຂ້ອຍ. ຮະ? ຂ້ອຍໄປນອນຢູ່ເຮືອນສາວເດືອ. ອໍ ເຈົ້າໄປນອນຢູ່ເຮືອນສາວເດືອ. ໄປນອນນຳກັນຢູ່ພຸ້ນ. ໂອ້ ສາວໂສດນະໄປນອນນຳກັນຢູ່ພຸ້ນ. ແມ່ນບໍ່ນ້ອງ? ວ່າຊິນອນນີ້ກະ ໜ້າຈະນອນບໍ່ໄດ້ແຫຼະ. ຖ້າຊິນອນນຳກັນຢູ່ນີ້ນອນບໍ່ໄດ້ເນາະນ້ອງເນາະ ເພາະວ່າເວລາມີຜູ້ບ່າວມາລົມກະຍາກແມ່ນບໍ່ນ້ອງ? ເຄີຍມີບໍ່? ເຄີຍ ໄຟໄໝ້ລູກເຂີຍ ໄຟໄໝ້ ໄຟໄໝ້. ເອີ ໄຟໄໝ້ແລ້ວ ໄຟໄໝ້ແລ້ວພີ່ນ້ອງ ໄຟລຸກແລ້ວ ຢູ່ທາງເຮືອນຄົວເພິ່ນ. ເຄີຍມີຜູ້ບ່າວຂຶ້ນມາຫຼິ້ນຢູ່ບໍ່ນຳນ້ອງ? ບໍ່ເຄີຍ. ແບບອັນຮີດຂອງຊຸນ້ອງນີ້ ຜູ້ບ່າວຂຶ້ນມາຫຼິ້ນນີ້ ຂຶ້ນມາຫຼິ້ນຢູ່ໃນເຮືອນເລີຍບໍ່ນ້ອງ? ໂດຍ. ຂຶ້ນຫຼິ້ນຢູ່ເຮືອນເລີຍ. ເອົາ ແບບນີ້ເດ້ ສົມມຸດວ່າແບບນີ້ມັນບໍ່ມີຫ້ອງນອນນີ້ເຮັດໃດ ຂຶ້ນມານັ່ງລົມຢູ່ນີ້ບໍ່? ບໍ່ໄດ້ຫຼິ້ນຢູ່ເຮືອນ. ອໍ ແບບຜູ້ບ່າວມາ ເອົາບໍ່? ນ້ອງຫຼິ້ນໃສລະ? ຫຼິ້ນຢູ່ຕາລ່າງບໍ່ນ້ອງ? ໄລຟ໌ສົດເນາະ ນ້ອງ. ແບບຜູ້ບ່າວມານີ້ມາລົມຢູ່ຕາລ່າງບໍ່ນ້ອງ? ໂດຍ. ອໍ ມັນແຕກຕ່າງຈາກເມືອງນອງບໍ່ຈະ? ແຕກຕ່າງກັບຈາກເມືອງນອງເດ້ນີ້. ຢູ່ເມືອງນອງນີ້ຂຶ້ນລົມຢູ່ຫ້ອງເລີຍ ຢູ່ບ່ອນນອນເລີຍກໍໄດ້. ຊຸນ້ອງນີ້ຄັນມີຫ້ອງນີ້ຂຶ້ນໄປລົມຢູ່ໃນຫ້ອງກໍໄດ້ບໍ່? ໄດ້ບໍ່? ອໍ ໄດ້ ແຕ່ວ່າເຮັດແນວອື່ນບໍ່ໄດ້ເນາະນ້ອງ. ແມ່ນບໍ່? ຄືກັນເນາະ. ຄືກັນ ສະແດງວ່າ ໂອ້ ນ້ອງ ນ້ອງເພິ່ນກະ ອັນນີ້ແຫຼະພີ່ນ້ອງເອີຍ ເພິ່ນກະມີແຕ່ເອີໆຊື່ເນາະ ເພິ່ນບໍ່ຢາກນັ້ນປານໃດ. ຂ້ອຍຊິຈັບໄກ່ມາຕົ້ມກ່ອນ. ເພິ່ນວ່າແບບວ່າຜູ້ບ່າວຂຶ້ນມາຫຼິ້ນນີ້ ຖ້າມີຫ້ອງນອນນີ້ ຄືເຂົ້າໄປລົມຢູ່ໃນຫ້ອງນອນກໍໄດ້ເນາະນ້ອງ. ຖ້າບໍ່ມີຫ້ອງນອນນີ້ ສະແດງວ່າໄດ້ລົມຢູ່ຕາລ່າງ ຫຼືວ່າໄປລົມບ່ອນອື່ນແມ່ນບໍ່? ເພາະວ່າຄັນວ່າຊິລົມຢູ່ແບບຢູ່ໃນເຮືອນນີ້ ມັນບໍ່ມີຫ້ອງນອນ ກະຢ້ານແບບວ່າພໍ່ແມ່ອ້າຍເອື້ອຍນ້ອງເນາະ ເຂົາເຈົ້າຊິ ມັນຊິລົບກວນເຂົາເຈົ້າແຫຼະເນາະ ກະຊິລົມຜູ້ບ່າວບໍ່ເປັນເນາະ ບໍ່ກ້າເວົ້າແຫຼະ ລົມຜູ້ບ່າວເນາະນ້ອງເນາະ. ເພາະວ່າມັນຫຼາຍຄົນເດ້ ຢາກເຮັດແນວອື່ນກໍບໍ່ໄດ້ເນາະ ຕ້ອງໄດ້ລົງຕາລ່າງພຸ້ນແຫຼະ ໄປລົມທາງອື່ນພຸ້ນແຫຼະ. ພີ່ນ້ອງເອີຍ ກະຄ້າຍໆຄືກັນກັບຊົນເຜົ່າຢູ່ເມືອງນອງຄືກັນພີ່ນ້ອງເອີຍ. ຊົນນ້ອງຊົນເຜົ່າຫຍັງນ້ອງ? ຊົນເຜົ່າບລູບໍ່? ອໍ ວຽກຫຼັກນ້ອງເຮັດຫຍັງນ້ອງ? ຢູ່ໃນບ້ານນ້ອງນີ້ ນ້ອງເຮັດຫຍັງ? ຢູ່ເຮືອນນ້ອງເຮັດໄຮ່ ເຮັດນາ ນາກໍມີບໍ່? ມີ ເຂົ້າພໍກຸ້ມກິນບໍ່? ໄປນຳ ນ້ອງບໍ່ຕ້ອງການນ້ຳບໍ່? ນ້ອງບໍ່ຕ້ອງການນ້ຳເຂົ້ານາບໍ່? ຫາກນ້ຳຫຼາຍເລີຍຕິຕອນນີ້ ນ້ຳຖ້ວມນີ້ບໍ່ນາ? ນ້ຳສະເອີຍບໍ່ເດີ? ສະເອີຍເນາະ. ເອີ ບໍ່ຕ້ອງການແລ້ວ ສະແດງເພິ່ນບໍ່ຕ້ອງການນ້ຳແລ້ວ ນ້ຳຫຼາຍເລີຍພີ່ນ້ອງ ແມ່ນບໍ່ບ່າວໂກຍ? ແມ່ນ. ໂອ້ ພີ່ນ້ອງ ນ້ຳນາເພິ່ນກໍຫຼາຍເລີຍເພິ່ນວ່າ. ສະແດງວ່າເຂົ້ານາຢູ່ເຮືອນນ້ອງນີ້ ພໍກິນຢູ່ບໍ່ນ້ອງ? ແຕ່ລະປີກຸ້ມກິນບໍ່? ກຸ້ມກິນຢູ່ບໍ່ແຕ່ລະປີເຂົ້ານາ? ຕະບັນເຈີງໂດຍບໍ່? ເຈີງບໍ່? ເຈີງບໍ່? ປີໜຶ່ງປະມານໄດ້ເທົ່າໃດ ເຂົ້ານານ້ອງ ໄດ້ຈັກສອບ? 10 10 ສອບ. ໃສ່ຂ້ອຍໄລ່ໃຫ້ມາ. ໂອ້ຍ ໄກ່ຕົວນີ້ຈັບມາກິນຊະບໍ່? 10 ກະສອບເນາະ. ເຂົ້າໄຮ່ເດ້ຊະ? ບໍ່ຮູ້ເດ້. ບໍ່ຮູ້. ອໍ ສະແດງວ່າແຕ່ລະປີນີ້ຍັງໄດ້ຊື້ແມ່ນບໍ່ນ້ອງ? ຊື້. ອໍ ປີໜຶ່ງ ຕໍ່ປີນີ້ຊື້ປະມານຈັກກະສອບນ້ອງ? ສະຫວັດດີຄັບ. ປີໜຶ່ງປະມານ 10 ສອບ. ອໍ ເຮັດແນວໃດບາດນີ້ ບໍ່ມີເງິນຊື້ ເຮັດແນວໃດຊະ? ຢູ່ຄອບຄົວນ້ອງບໍ່ມີລາຍຮັບເນາະນ້ອງເນາະ. ນ້ອງເຄີຍໄປຮັບຈ້າງບໍ່ນ້ອງ? ບໍ່. ໄປຮັບຈ້າງຢູ່ໃນບ້ານນີ້ ນ້ອງນີ້ຮັບຈ້າງຫຍັງນ້ອງ? ເຂົາເຮັດຫຍັງ? ເອົາໄປສາກ ແບບເຮັດຫຍ້າ ເຮັດນາຫັ້ນ. ເຮັດໄຮ່ເຮັດນາເນາະ ເຮັດໄຮ່ເຮັດນາຊື່ໆເນາະ ແຕ່ວ່າໄປຫາຮັບຈ້າງໝູ່ນີ້ບໍ່ມີເນາະ. ໂອ້ ພີ່ນ້ອງເອີຍ ກໍຍາກຢູ່ພີ່ນ້ອງເອີຍ ເພາະວ່າໝູ່ບ້ານຂອງນ້ອງແມ່ນບໍ່ມີບ່ອນທຳມາຫາກິນ ຫຼືວ່າບ່ອນຮັບຈ້າງເນາະ. ພີ່ນ້ອງເອີຍ ກໍເປັນຕາສົງສານນ້ອງຢູ່ເນາະ ເຂົ້ານ້ຳຊຳປາກໍບໍ່ພໍກິນພີ່ນ້ອງເອີຍ. ເຮືອນຊານກໍຢູ່ກັນ 10 ຄົນແມ່ນບໍ່? ເປັນເຮືອນຫຼັງນ້ອຍໆເນາະ ເຮືອນກະນີ້ແຫຼະພີ່ນ້ອງ ເຮືອນຜ້າໄມ້ເຮ້ຍເນາະ ປູກະຜ້າໄມ້ ໄມ້ໄຜ່ ສະຫວັດດີ ນີ້ໄມ້ໄຜ່ພີ່ນ້ອງ ທຸກຄົນຄັບ ນີ້ເຂົ້າມາຕິດຕາມຮັບຊົມ ໄມ້ໄຜ່ເບິດເລີຍພີ່ນ້ອງ. ໂອ້ ທຸກຄົນເດີ ຍາກຢູ່ພີ່ນ້ອງ. ຝົນຕົກນີ້ຮົ່ວຢູ່ບໍ່ນ້ອງ? ຝົນຕົກນີ້ຮົ່ວບໍ່? ຮົ່ວບໍ່? ຮົ່ວຫຼາຍບໍ່? ຫຼາຍ. ໂອ້ ເນາະ ປຽກ ປຽກເບິດເນາະພີ່ນ້ອງ. ເຮືອນຂອງນ້ອງສາວໜຶ່ງເພິ່ນວ່າປຽກເບິດພີ່ນ້ອງ. ພີ່ນ້ອງເອີຍ ຖ້າວ່າມີ FC ແບບຜູ້ໃຫຍ່ໃຈດີຢາກຊ່ວຍນ້ອງ ນ້ອງຢາກໄດ້ຫຍັງນ້ອງ? ນ້ອງຢາກໄດ້ຫຍັງແບບໃຫ້ເຈົ້າຊ່ວຍແບບເລັກໆນ້ອຍໆຢູ່ໃນຄອບຄົວນີ້ ຢາກໄດ້ຫຍັງນ້ອງ? ສົມມຸດວ່າມີ FC ຜູ້ຢາກຊັບພອດ ຢາກຊ່ວຍນ້ອງ ຕົວຢ່າງວ່າ ເຂົ້າບໍ່ ສັງກະສີບໍ່ ເນາະ ບ່າວໂກຍເນາະ ແບບວ່າເປັນສິ່ງຂອງ ສິ່ງຂອງ ທີ່ຈຳເປັນ ຈຳເປັນເລັກໆນ້ອຍໆຫັ້ນນະ. ສັງກະສີ ຢາກໄດ້ສັງກະສີເນາະ ສັງກະສີ ສັງກະສີ ເກົ່າເບິດແລ້ວ. ສັງກະສີນີ້ປະມານ 10 ປາຍແຜ່ນນີ້ລະພີ່ນ້ອງເອີຍ. ຮອດບໍ່ນີ້ ປະມານ 10 ປາຍແຜ່ນນະພີ່ນ້ອງ ເພາະວ່າຍາມຝົນກະຮົ່ວພີ່ນ້ອງເອີຍ ປຽກເນາະພີ່ນ້ອງ. ບໍ່ໄດ້ຢາກໄດ້ຜູ້ບ່າວບໍ່? ບໍ່ໄດ້ ບໍ່ຢາກໄດ້ຜູ້ບ່າວຕິ? ຜູ້ບ່າວນະຫາເອງເນາະ ແມ່ນບໍ່? ຖ້າວ່າມີ FC ແບບຢາກລົມນ້ອງນີ້ ລົມໄດ້ບໍ່ນ້ອງ? ລົມໄດ້ ລົມໄດ້ເນາະ. ຕິດຕໍ່ກໍໄດ້ເນາະ ຕິດຕໍ່ທາງໃດ ທາງເຟສບໍ່ນ້ອງ? ທາງເຟສ. ອໍ ພີ່ນ້ອງເອີຍ ເຟສນ້ອງຊື່ຫຍັງ? ຊື່ໜຶ່ງບໍ່? ນາງນ້ຳ. ຮະ? ນາງນ້ຳ. ນາງນ້ຳ. ໂອ້ ພີ່ນ້ອງເອີຍ ນ້ຳທີ່ເຮັດໃຫ້ລົດເຈົ້າດັບ. FC ທ່ານໃດຢາກໄດ້ກະມີແຕ່ທັກຫາທາງທີມງານພຸ້ນລະພີ່ນ້ອງເອີຍເນາະ ເພາະວ່າ ແອັດກໍບໍ່ສາມາດແຈກຢູ່ໃນຄລິບໄດ້ເນາະພີ່ນ້ອງເນາະ ມີແຕ່ທັກຫາທາງທີມງານພຸ້ນລະພີ່ນ້ອງ. ນ້ອງກິນເຂົ້າ ກິນເຂົ້າແລ້ວບໍ່ນ້ອງ? ກິນ. ກິນເຂົ້າກັບຫຍັງ? ໜໍ່ໄມ້. ກັບໜໍ່ໄມ້. ໂອ້ ແຊບເດ້ໜໍ່ໄມ້ເນາະ. ລະຫວ່າງໜໍ່ໄມ້ກັບປານີ້ ເຈົ້າຊິເອົາຫຍັງ? ເອົາ ກໍເລືອກປາ. ເລືອກປາເນາະ. ໜໍ່ໄມ້ກິນມາແຕ່ນ້ອຍ. ເລືອກປາ ໜໍ່ໄມ້ກິນຕະຫຼອດເນາະ. ຈົນຊິເບື່ອ. ຈົນຊິເບື່ອ. ລະຫວ່າງໜໍ່ໄມ້ກັບບ່າວໂກ້ຍ ນ້ອງຊິເລືອກຫຍັງ? ຮະ? ບໍ່ຮູ້ແຫຼະ. ເລືອກບໍ່ໄດ້. ໂອ້ ເລືອກບໍ່ໄດ້ ເລືອກໃຜໃຈກໍເຈັບແລ້ວ. ໜໍ່ໄມ້ກໍແຊບ ແຕ່ກ້ອຍກໍແຊບຄືກັນ. ໂອ້ ພີ່ນ້ອງ ຮ້ອນບໍ່ນ້ອງ? ຮ້ອນ. ບ້ານນ້ອງນີ້ບໍ່ມີໄຟຟ້າບໍ່ນ້ອງ? ບໍ່ມີ. ອໍ ໂອ້ ຍາກເດ້ນ້ອງເນາະ. ສາກກໍສາກອັນໝໍ້ໄຟບໍ່? ບໍ່ ໄປສາກຢູ່ບ້ານຕາເຮືອ. ປ້າ ໄປສາກຢູ່ພຸ້ນ. ເດ້ ທາງເຮົາມາເດ້. ໄກເຕີບເດ້ເນາະ. ໄດ້ເລີຍ 2 ຫຼັກເວີຍ. ປ້າ ຕ້ອງໄປສາກເຮືອນພີ່ນ້ອງບໍ່ເນາະ? ປ້າ ລຳບາກອີ່ຫຼີພີ່ນ້ອງເອີຍ ຢູ່ໃນເຂດຊົນນະບົດເນາະພີ່ນ້ອງ. ແຕ່ບໍ່ມີໄຟຟ້າ. ຖ້າໃຜຍັງແບບວ່າ FC ຍັງບໍ່ຮູ້ເນາະ ກະຖ້າເຂົ້າໃຈແບບວ່າຢູ່ໃນເຂດຊົນນະບົດນີ້ ໂອ້ ຈະລຳບາກແຮງເລີຍພີ່ນ້ອງເອີຍ ບໍ່ຈັກແນວກິນແນວຢູ່ ແລ້ວກະເງິນຄຳ ບໍ່ຈັກຊິຫາຊອກຫາຢູ່ໃສພີ່ນ້ອງເອີຍ. ການອອກແຮງງານເຮັດຮົ້ວເຮັດສວນກະພຸ້ນລະ ຂຶ້ນພູຂຶ້ນຜາພຸ້ນລະພີ່ນ້ອງ ປີນ ລຳບາກແຮງເລີຍພີ່ນ້ອງ. ໂອ້ຍ ມາທຽບໃສ່ເຮົາເນາະ ຜູ້ຢູ່ໃນເມືອງຢູ່ໜຶ່ງກະຍັງຂາດໆໜ້ອຍໜຶ່ງ ກໍຍັງວ່າຄືທໍລະມານ ຢາກວ່າທໍລະມານພໍແຮງແລ້ວພີ່ນ້ອງເອີຍ. ກະເຊີນວ່າຊິຊ້ຳມາຢູ່ແບບເຂົາເຈົ້ານີ້ກໍຍາກເນາະ ບ່າວໂກ້ຍເນາະ. ແມ່ນໆໆ. ມາປີນພູປີນຜາຕະຫຼອດເນາະ ແຕ່ວ່າເຂົາເຈົ້າຊິນເຄີຍແລ້ວກະແບບວ່າທຳມະດາເນາະເນາະ. ຄັບ. ພໍຢູ່ ເຂົາເຈົ້າແບບວ່າເຂົາເຈົ້າລຶ້ງແລ້ວພີ່ນ້ອງເອີຍ. ນ້ອງອັນນະ ພໍ່ແມ່ນ້ອງອັນກັບມາຕອນແລງ ເຂົາກັບມາ ເຂົາເສຍຫຍ້າບໍ່? ຫຍ້າໄຮ່ ໄຟໄໝ້ ໄຟໄໝ້ທາງຫຼັງພຸ້ນ. ໄຟໄໝ້ອີກແລ້ວ. ຈວດກັນຕະຫຼອດເນາະ. ເສຍຫຍ້າອັນ ເສຍຫຍ້າໄຮ່ເຮັດອັນນັ້ນ ປູກມັນບໍ່? ປູກມັນບໍ່ເນາະ? ປູກເຂົ້າ. ນ້ອງເພິ່ນວ່າຢູ່ເຮືອນ ແລ້ວກະແມ່ຫັ້ນອອກໄປເສຍຫຍ້າເນາະພີ່ນ້ອງເນາະ. ຄ່າດອງເທົ່າໃດ? 10 ລ້ານ. ຄ່າດອງ 10 ລ້ານ. ອໍ ບໍ່ມີງົວຄວາຍຕິ? ຮີດຄອງເດ້. ຮີດຄອງມີບໍ່ ງົວຄວາຍ? ມີ ມີເນາະ. ຄ່າດອງນະ 10 ລ້ານ ເລື່ອງຮີດຄອງນະງົວ ພ້ອມແລ້ວເດີພີ່ນ້ອງ. ງົວກໍໄດ້ ຄວາຍກໍໄດ້ເນາະ. ສະແດງວ່າເພິ່ນພ້ອມແຕ່ງແລ້ວບໍ່ໂກ້ຍ? ໂອ້ຍ ພ້ອມແລ້ວ 18 ປີ 19 ປີ 20 ປີນີ້ ເຂົາກໍວ່າຄົນເຖົ້າແລ້ວ. ບໍ່ນ້ອງ ຄັນນ້ອງອັນເອົາຜົວນີ້ ນ້ອງຊິເອົາລູກຈັກຄົນ? 10 ລ້ານເດີ. ບໍ່ຮູ້. ໂອ້ຍ ບໍ່ຮູ້. ຍັງບໍ່ມີຮອດຜູ້ບ່າວກໍຖາມລູກ ໄດ້ລູກຈັກຄົນ. ຕ້ອງອັນວາງແຜນໄວ້ແລ້ວວ່າຊິເອົາຜົວນີ້ ຊິເອົາລູກຈັກຄົນ. ຖ້າວ່າເຮົາເອົາຫຼາຍກໍບໍ່ກຸ້ມເດ້ເຮົາລ້ຽງ. ແມ່ນບໍ່ນ້ອງ? ຕ້ອງມີການວາງແຜນກ່ອນໄດ້ຊິເອົາຜົວ ບໍ່ແມ່ນວ່າມີແຕ່ນອນເປັນຜົວຕະຫຼອດບໍ່ໄດ້ແລ້ວ. ໂອ້ຍ ຖາມລາວກ່ອນວ່າລາວມີແຜນການທີ່ແບບຊິເອົາຜົວບໍ່ ຫຼືວ່າຍັງ? ເດ້ລາວວ່າຄ່າດອງ 30 ລ້ານເລີຍ ສະແດງວ່າລາວພ້ອມແລ້ວ. 10 ລ້ານ. ເອີ 10 ລ້ານເລີຍ. ຄ່າດອງ 10 ລ້ານ 10 ລ້ານກີບກະໝື່ນກວ່າບາດໜຶ່ງເນາະ. ແມ່ນໆ ຖືກໆຢູ່ພີ່ນ້ອງເອີຍ. ຄັນບ່າວຜູ້ໄທ ຄັນບ່າວຜູ້ໄທຊ່ຳນີ້ຊິເອົາສາມຄົນພຸ້ນລະ. ໂອ້ຍ ຫຼາຍໃຈອີ່ຫຼີເນາະ. ບໍ່ລະ ສາມຄົນກໍໄປຢູ່ນຳກັນເນາະ ບໍ່ໄດ້ແມ່ນອັນ ຄົນໜຶ່ງກໍຊິບໍ່ລອດແລ້ວ ແຕ່ງບໍ່ລອດແລ້ວ. ໂອ້ ບໍ່ ຄົນໜຶ່ງກະຕຳບັກເຜັດ ຜູ້ໜຶ່ງກະໜຶ້ງເຂົ້າ ຜູ້ໜຶ່ງກະຕັກນ້ຳເດ້ ມັນກະແບ່ງກັນເນາະ ສະບາຍແຫຼະ ຫຼາຍຄົນເນາະ. ເວົ້າຢອກເວົ້າຫົວນ້ອງພີ່ນ້ອງເອີຍ. ເພິ່ນວ່ານະ ເງິນບໍ່ພໍ ເພິ່ນວ່າ ໄດ້ແຕ່ 5 ລ້ານກີບກໍເອົາບໍ່? 5 ລ້ານກີບກໍເອົາເນາະ. ຕົກລົງ ຕົກລົງ. 5 ລ້ານກີບກໍເອົາເດີ. ສະແດງວ່າ ເອົາຈິງໆເດີ. ຖ້າເງິນບໍ່ ຄ່າດອງບໍ່ພໍກໍໄດ້ສ່ຳໃດໃຫ້ສ່ຳນັ້ນກໍໄດ້ເນາະ. ແມ່ນບໍ່ນ້ອງ? ເອົາແທ້ບໍ່? ຮະ? ເອີ ເອົາແທ້ ເອົາແທ້ເນາະ. ເອີ ເອົາແທ້ເພິ່ນວ່າ. ອັນນີ້ເຮົາກໍບໍ່ຮູ້ນຳເພິ່ນແຫຼະ. ແມ່ນໆ ເພິ່ນວ່າເອົາແທ້ກໍເອົາແທ້ເນາະ. ເພາະວ່າຕອນນີ້ນ້ອງເພິ່ນຍັງໂສດຢູ່ ເພິ່ນຍັງຫາຜູ້ລົມຢູ່ເນາະ. ທັງໂສດທັງສົດແຫຼະ. ໂອ້ ແມ່ນບໍ່ວ່າສົດ? ຖາມລາວໂລດແຫຼະ. ຕອນນີ້ຍັງບໍ່ຮູ້ເດ້ນ້ອງເນາະ ວ່າບາງທີກໍບໍ່ສົດກໍມີເນາະ. ຈະໄປເວົ້າວ່າສົດໂລດບໍ່ໄດ້ເດີພີ່ນ້ອງເອີຍ. ບໍ່ໄດ້ເດີພວກໂກຍ ບໍ່ໄດ້ເດີນີ້ ທີມງານເຮົາ ໂອ້ຍ ສຸດຍອດອີ່ຫຼີພີ່ນ້ອງ. ເລີ່ມເລິກ ເອີ ກະຢອກໆເວົ້າຫົວກັບນ້ອງນີ້ລະພີ່ນ້ອງເອີຍ. ໄທເດ ຊິໄປຢູ່ບໍ່ປະເທດໄທ? ໄປບໍ່? ບໍ່ຮູ້. ອ້າວ ຖ້າວ່າເຂົາມາແຕ່ງ ມາຂໍຂ້າງໃນນີ້ ນຳພໍ່ນຳແມ່ນີ້ໄດ້ເນາະ ເນາະ ໄປຢູ່ໄດ້ບໍ່? ຢູ່ປະເທດໄທກໍໄດ້ເນາະ. ໄດ້ບໍ່? ໄດ້ບໍ່? ສົມມຸດເຂົາມາແຕ່ງເວົ້າແບບຖືກ ອໍ ພໍ່ແມ່ ບໍ່ກ້າໄປບໍ່? ບໍ່ກ້າໄປ ແບບວ່າຄົນຕ່າງຊາດບໍ່ກ້າໄປເນາະ. ຢາກຢູ່ເຮືອນພໍ່ແມ່ເນາະ. ສະແດງວ່າຢາກເອົາຜົວມາຢູ່ນຳເນາະ ນ້ອງເນາະ. ນ້ຳຊິນ້ອງໄປຕັກຢູ່ໃສນ້ອງ? ຢູ່ຫ້ວຍພຸ້ນເນາະ. ນ້ຳກິນກໍກິນນ້ຳຫ້ວຍບໍ່? ໂອ້ ນ້ຳກິນກໍຕັກຢູ່ຫ້ວຍເລີຍ. ພາໄປເບິ່ງແດ່ຈັກໜ້ອຍໄດ້ບໍ່? ພາໄປເລາະນ້ຳໄດ້ບໍ່? ໄປຕັກນ້ຳເລີຍເນາະ. ຈັກໜ້ອຍກ່ອນ. ບັດນ້ຳບາດານຢູ່ໃນນີ້ໃຊ້ບໍ່ໄດ້ບໍ່ນ້ອງ? ອໍ ເວລາຜູ້ບ່າວມາລົມກາງຄືນ ຜູ້ບ່າວມັກໂຍກເດ້ ໂຍກນ້ຳເນາະ ໂອເຄເນາະ. ຜູ້ບ່າວ ອັນ ມາຮ້ອງ ມາປຸກບໍ່ລຸກກະ ຜູ້ບ່າວໂຍກຕະຫຼອດເພແລ້ວ. ນ້ຳບາດານກັນ ເພາະວ່ານ້ອງມີນ້ຳບາດານອັນຕິດກັບເຮືອນເລີຍ ແຕ່ວ່າໃຊ້ບໍ່ໄດ້ເນາະພີ່ນ້ອງເນາະ. ຢູ່ບ້ານຊະນ້ອງນີ້ ນອກຈາກແລ້ວວຽກນີ້ ແລ້ວວຽກໄຮ່ວຽກນານີ້ກໍຢູ່ເຮືອນເນາະນ້ອງເນາະ ແມ່ນບໍ່? ຫຼືວ່າ ປູກກາເຟອີກ. ໂອ້ ໄປປູກກາເຟອີກ. ມີແຕ່ວຽກກັບວຽກເນາະນ້ອງເນາະ. ໄປປູກກາເຟ ແລ້ວກະແລ້ວປູກກາເຟເຮັດຫຍັງອີກບັດນີ້? ພັກຜ່ອນ ຄັນເວລາພັກຜ່ອນແລ້ວວຽກນີ້ກໍຢູ່ເຮືອນແມ່ນບໍ່? ບໍ່ໄດ້ໄປໃສເນາະ. ຕີລັງກາຫຼິ້ນບໍ່? ມີແຕ່ບໍ່ໄດ້ໄປເລາະໄປທ່ຽວຫຍັງບ່ອນໃດເນາະນ້ອງເນາະ. ມີແຕ່ຢູ່ແຖວເຮືອນແຖວບ້ານນີ້ແຫຼະເນາະ. ອໍ ພີ່ນ້ອງເອີຍ ເພາະວ່າຢູ່ໃນເຂດໝູ່ບ້ານ ໃນຊົນນະບົດເນາະພີ່ນ້ອງເນາະ. ເພາະວ່າມັນບໍ່ມີບ່ອນທ່ຽວບ່ອນຫຼິ້ນ ຫຼືວ່າຮ້ານກິນດື່ມເນາະພີ່ນ້ອງ. ນອກຈາກຮ້ານຂາຍເຄື່ອງຍ່ອຍກໍຍັງບໍ່ມີພີ່ນ້ອງເອີຍ. ຊິເວົ້າຫຍັງວ່າເລື່ອງຮ້ານກິນດື່ມເນາະພີ່ນ້ອງ. ເຂົາເຈົ້າຈະບໍ່ມີເນາະພີ່ນ້ອງ ແບບນັ້ນເນາະພີ່ນ້ອງ. ແລ້ວວຽກກະມີແຕ່ຢູ່ເຮືອນຢູ່ຊານນັ້ນແຫຼະພີ່ນ້ອງເອີຍ. ຈະບໍ່ມີການຫຼິ້ນກິນທ່ຽວເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທກໍມາຢ້ຽມຢາມນ້ອງສາວ ສາວໜຶ່ງເນາະພີ່ນ້ອງ ເປັນຄັ້ງແລກ. ເຄີຍເຫັນອ້າຍຢູ່ບໍ່ນ້ອງ? ເຄີຍເຫັນຢູ່ບໍ່? ເຄີຍເຫັນຢູ່ບໍ່? ເຄີຍເຫັນຢູ່ໃສ? ເຫັນສາວເດືອນ. ເຫັນສາວເດືອນເນາະ. ໂອ້ ສະແດງວ່ານ້ອງເພິ່ນກໍເຄີຍເຫັນຢູ່ ແຕ່ວ່າບ່າວຜູ້ໄທບໍ່ເຄີຍເຫັນນ້ອງເນາະພີ່ນ້ອງ. ເຄີຍເຫັນແຕ່ເຈົ້າບໍ່ຈື່ຊື່. ແມ່ນ ບໍ່ຈື່ລາວ. ຄົນບໍ່ສຳຄັນເນາະເນາະ. ຄົນບໍ່ຢູ່ໃນສາຍຕານ້ອງເນາະ ນ້ອງເນາະ. ເຮືອນຊານນ້ອງກະຈັ່ງຊີ້ລະພີ່ນ້ອງ. ຍ່າງໄປເບິ່ງຢູ່ຫັ້ນໄດ້ບໍ່? ຢູ່ເຮືອນຄົວ. ອໍ ດຽວບ່າວໄທຊິຍ່າງໄປເບິ່ງເນາະພີ່ນ້ອງ. ເຮືອນຊານຂອງນ້ອງກະຈັ່ງຊີ້ລະພີ່ນ້ອງ. ສະຫວັດດີ ສະບາຍດີເນາະ ທຸກຄົນຄັບ. ອັນນີ້ກໍເປັນແປ້ນປູກະ ອັນນີ້ບໍ່ແມ່ນແປ້ນເນາະພີ່ນ້ອງ ເປັນໄມ້ໄຜ່ເນາະພີ່ນ້ອງ. ເພິ່ນຜ່າໄມ້ໄຜ່ມາເນາະ ເພິ່ນຈະປູກ. ອັນນີ້ກໍເປັນບ່ອນເພິ່ນໜຶ້ງເຂົ້າໜຶ້ງນ້ຳເນາະ ເຮືອນຄົວ. ແລ້ວກໍເພິ່ນຕາກເຂົ້ານຳເນາະ ຢູ່ນີ້ ຢູ່ຫິ້ງ ຢູ່ຫິ້ງເນາະ. ເຮືອນຊານນ້ອງກໍເປັນຈັ່ງຊີ້ເລີຍພີ່ນ້ອງ. ເສື້ອເຄື່ອງໃຊ້ເນາະ ຫຼືວ່າຜ້າຫົ່ມ ກະມີແຕ່ຊ່ຳນີ້ເນາະພີ່ນ້ອງ. ເພາະວ່າຢູ່ໃນເຮືອນນີ້ 10 ຄົນເນາະພີ່ນ້ອງ. ເຄື່ອງກະມີແຕ່ຊ່ຳນີ້ເນາະພີ່ນ້ອງ. ເຮືອນຊານກະຮົ່ວພີ່ນ້ອງ ຝົນຕົກກະຮົ່ວເນາະ ປຽກເບິດພີ່ນ້ອງ. ເຂົ້າທີ່ຕາກໄວ້ນີ້ ຖ້າຫາກວ່າຕາກ ອັນນ່າ ນ້ອງຢູ່ໃນເຮືອນນ້ອງນີ້ ນ້ອງເປັນເອື້ອຍກົກເນາະ. ໂອ້ ນ້ອງໜຶ່ງເປັນຜູ້ທຳອິດເນາະພີ່ນ້ອງ ຫຼືວ່າເປັນລູກກົກນັ້ນແຫຼະພີ່ນ້ອງ. ຕົວຢ່າງວ່າແບບວ່າ ໜຶ້ງເຂົ້າເປົ່າໄຟນີ້ ແຕ່ລະມື້ນ້ອງເຮັດບໍ່? ນ້ອງເຮັດບໍ່? ແມ່ກໍເຮັດຄືກັນບໍ່? ເຮັດຄືກັນ. ອໍ ແຕ່ວ່ານ້ອງຜູ້ຍິງນ້ອງມີບໍ່? ມີ. ຜູ້ຍິງຈັກຄົນ? ຜູ້ຍິງຫ້າ ຍິງຫ້າ ຊາຍຫ້າ. ໂອ້ ພີ່ນ້ອງເອີຍ ຍິງຫ້າ ຊາຍຫ້າ. ສະແດງວ່ານ້ອງສາວໜຶ່ງນີ້ເປັນຜູ້ທີ່ແຕ່ງຢູ່ຄົວກິນແຕ່ລະມື້ພີ່ນ້ອງເອີຍ ໜຶ້ງເຂົ້າ ເປົ່າໄຟ ຕຳເຂົ້າເນາະນ້ອງເນາະ ແມ່ນບໍ່? ນ້ອງເຄີຍຕຳເຂົ້າບໍ່? ໂອ້ ຊາຍເທົ່າໃດເກາະ? ຊາຍສາມ ຊາຍສາມ. ສາມຄົນ. ໂອ້ ລວມທັງພໍ່ແມ່. ໂອ້ ລວມທັງພໍ່ແມ່. ພີ່ນ້ອງເອີຍ ກະນ້ອງເພິ່ນເປັນຜູ້ໜັກຫັ້ນແຫຼະວຽກເນາະພີ່ນ້ອງ. ແຕ່ລະມື້ກະຫຼັກໆກະເປັນແມ່ນ້ອງໜຶ່ງຫັ້ນແຫຼະ ເປັນເຮັດວຽກໜັກເນາະນ້ອງເນາະ. ອໍ ພີ່ນ້ອງເອີຍ ສຽງນ້ອງເພິ່ນຢູ່ຕາລ່າງກະແຊວໆຢູ່ພີ່ນ້ອງ. ອັນນ່າ ເຂົ້າຂອງນ້ອງນີ້ຍັງຫຼາຍບໍ່ນ້ອງຕອນນີ້? ບໍ່ຫຼາຍບໍ່? ຢູ່ໃສເຂົ້າ ເຂົ້າສານນ້ອງຢູ່ໃສ? ມີບໍ່ຢູ່ນີ້ ຢູ່ເຮືອນ? ຢູ່ໃສ? ອັນນີ້ບໍ່ ເປົາສີຂາວນີ້ ແມ່ນບໍ່? ປ້າ ພີ່ນ້ອງ ເຂົ້ານີ້ 10 ຄົນກິນນີ້ແມ່ນບໍ່? ເຂົ້າສານ ແລ້ວເຂົ້າເປືອກ ເຂົ້າເປືອກຫຼືເຂົ້າສານນີ້? ເຂົ້າສານ ໂອ້ ນີ້ພີ່ນ້ອງ ຍັງເຫຼືອແຕ່ເທົ່ານີ້ແຫຼະພີ່ນ້ອງເອີຍ ເຂົ້າສານເນາະ ເບິດເຮືອນ ຍັງເຫຼືອແຕ່ເຄິ່ງສອບນີ້ແຫຼະ 10 ຄົນກິນເນາະນ້ອງເນາະ. ໂອ້ ພີ່ນ້ອງເອີຍ ເຂົ້ານ້ອງເພິ່ນກະເບິດແລ້ວພີ່ນ້ອງເອີຍເນາະ ກະຍັງເຫຼືອບ່ອນເພິ່ນຕາກຢູ່ນອກຫັ້ນລະ ເພິ່ນຊິຕຳເນາະພີ່ນ້ອງ. ໂອ້ ກະໜ້າສົງສານນ້ອງໆຢູ່ພີ່ນ້ອງເອີຍ. ບ່າວຜູ້ໄທກະຖາມນ້ອງຫຼາຍແລ້ວເນາະພີ່ນ້ອງເນາະ ກະບໍ່ຮູ້ແນວຊິຖາມນ້ອງແລ້ວບາດນີ້ເນາະພີ່ນ້ອງ. ກະມີແຕ່ບ່າວຜູ້ໄທກະຊິໄດ້ປິດຄລິບເນາະ ຈົບໄວ້ພຽງເທົ່ານີ້ກ່ອນພີ່ນ້ອງເອີຍ. ຝາກ FC ເນາະ ກົດໄລກົດແຊເນາະ ຝາກຕິດຕາມທາງຊ່ອງບ່າວຜູ້ໄທນີ້ລະພີ່ນ້ອງເນາະ ແລ້ວກະຝາກເຖິງ FC ຜູ້ໃຫຍ່ໃຈດີເນາະພີ່ນ້ອງ ຖ້າເຫັນຄລິບນີ້ເນາະ ທີ່ຢາກຊັບພອດນ້ອງກະສາມາດຊັບພອດນ້ອງໄດ້ເດີພໍ່ແມ່ພີ່ນ້ອງເນາະ. ທັກມາທາງທີມງານເນາະ ຫຼືວ່າທາງແອັດໄດ້ເນາະພີ່ນ້ອງເນາະ ຢູ່ໃນໜ້າຊ່ອງເນາະ ຫຼືວ່າສະດວກທາງຕິດຕໍ່ທາງທີມງານກະໄດ້ເນາະພີ່ນ້ອງເນາະ. ບ່າວຜູ້ໄທກະຊິຂໍປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງ. ບາຍບາຍ FC ແນ່ນ້ອງ. ບາຍບາຍ.